ສະບາຍດີທຸກໆທ່ານ. ແອມมี่ ສະບາຍດີທຸກໆທ່ານທີ່ເຂົ້າເບິ່ງເນາະ. ແອເຢັນ ແມ່ນ. ນີ້ກໍໄດ້. ສະບາຍດີທຸກໆທ່ານ. ມື້ນີ້ວັນທີ 12 ພະຈິກ 2025 ທີມຂ່າວໜັງສືພິມພວກເຮົາໄດ້ພາທຸກທ່ານມາຢູ່ທີ່ສະຖານີ BRT ປະຕູໄຊໂພນສະອາດ. ເຊິ່ງມື້ນີ້ພວກເຮົາກໍຈະພາທຸກທ່ານມາລອງຂີ່ລົດເມ BRT ໃນຊ່ວງທີ່ເພິ່ນທົດລອງໃຫ້ຂີ່ຟຣີ ໄລຍະເວລາ 2 ເດືອນແມ່ນບໍ່ ທີ່ເພິ່ນໄດ້ປະກາດຕາມແຈ້ງການ. ເຊິ່ງບັນຍາກາດຈະເປັນຈັ່ງໃດ ດຽວພວກເຮົາຈະໄປເບິ່ງພ້ອມໆກັນ. ແຕ່ວ່າຕອນນີ້ເພິ່ນບອກວ່າອີກປະມານ 10 ນາທີ ລົດເມຈະອອກຈາກສະຖານີເພື່ອມຸ່ງໜ້າໄປສະຖານີຕໍ່ໄປ. ດຽວເຮົາມາເບິ່ງບັນຍາກາດວ່າ ການສັນຈອນຢູ່ນີ້ຍັງເປັນແນວໃດ. ຕອນນີ້ກໍເວລາປະມານ 8 ໂມງປາຍ. ຕອນນີ້ກໍເວລາປະມານ 8 ໂມງປາຍຊິເຄິ່ງເນາະ, 8 ໂມງຊິເຄິ່ງ. ການສັນຈອນກໍຖືວ່າກຳລັງເລີ່ມມີລົດເນາະ. ຕອນເຊົ້າແບບນີ້ອາກາດກໍຖືວ່າດີຫຼາຍ. ກໍຖືວ່າເປັນເລີກງາມຍາມດີເນາະ ມາທົດລອງ BRT. ມື້ນີ້ເພິ່ນກໍເປີດໃຫ້ຂີ່ເປັນມື້ທີສາມ. ແຕ່ວ່າກ່ອນໜ້ານີ້ເພິ່ນກໍເປີດໃຫ້ຂີ່ຟຣີຊ່ວງອັນບຸນພະທາດຫຼວງແລ້ວເນາະ. ເຊິ່ງທີມຂ່າວໜັງສືພິມລາວພັດທະນາພວກເຮົາກໍໄດ້ພາທຸກທ່ານມາລາຍງານສົດ ມາໄລຟ໌ສົດຫັ້ນແຫຼະ. ຕອນນີ້ເຮົາກໍລໍຖ້າລົດເພິ່ນຈະອອກເນາະ, ເຮົາກໍຢູ່ທີ່ນີ້ເລີຍ ຂ້າງປະຕູໄຊ. ສຽງແຈ້ງພາບແຈ້ງແມ່ນບໍ່ທຸກທ່ານ? ໃນລະຫວ່າງນີ້ສາມາດຄອມເມັນ ກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ພວກເຮົາໄດ້ເດີ້. ດຽວຈັກໜ້ອຍເຮົາເຂົ້າໄປໃນລົດເມ BRT. ສະຖານີຕໍ່ໄປແມ່ນສະຖານີທີສອງເນາະ ຈາກທີ່ເພິ່ນເລີ່ມ ແມ່ນສະຖານີໂພນເຄັງ. ດຽວເຮົາມາເບິ່ງຕາຕະລາງການອອກລົດຂອງເພິ່ນ. ນີ້ເລີຍ. ເພິ່ນກໍຈະເລີ່ມຕັ້ງແຕ່ 7 ໂມງເຊົ້າຈົນຮອດ 7 ໂມງແລງ ແບບນີ້ເລີຍ. ມື້ນີ້ກໍເປັນອີກມື້ໜຶ່ງເນາະ ທີ່ພວກເຮົາໄດ້ມາທົດລອງຂີ່. ນີ້ເລີຍ. ຄາດວ່າລົດເມທີ່ເຮົາກຳລັງຈະຂຶ້ນນີ້ ໜ້າຈະອອກແມ່ນເວລາ 8 ໂມງ 8 ໂມງເຄິ່ງ 8 ໂມງ 30. ໃນລະຫວ່າງນີ້ເຮົາກໍມາເບິ່ງການສັນຈອນກ່ອນ ກັບວິວປະຕູໄຊງາມໆຢູ່ນີ້. ເຊິ່ງເພິ່ນກໍໄດ້ປະຕິບັດຕາມແຈ້ງການຂອງ ແຈ້ງການຂອງເຈົ້າຄອງນະຄອນຫຼວງວຽງຈັນເນາະ. ນີ້ກໍເພື່ອຄວາມເປັນລະບຽບຮຽບຮ້ອຍ ແລະ ຄວາມສະດວກສະບາຍຂອງຜູ້ໂດຍສານທີ່ວ່າມາໃຊ້ລົດເມດ່ວນ BRT. ເຊິ່ງເຈົ້າຄອງນະຄອນຫຼວງເພິ່ນກໍໄດ້ແຈ້ງການໃຫ້ທຸກພາກສ່ວນຮັບຊາບເນາະ ແລ້ວກະໃຫ້ຄວາມຮ່ວມມືໃນການນຳໃຊ້ລົດເມດ່ວນ BRT ຄື ຄົງ ໂຄງການນີ້ຈະແລ່ນເຂົ້າອອກຕົວເມືອງ ມີທັງໝົດແປດສະຖານີເນາະ, ເຊິ່ງຟາກມາແຕ່ສາຍໃຕ້ ເພິ່ນຈະເລີ່ມຕັ້ງແຕ່ວິວມໍ ໂຮງຮຽນ SOS ສູນ ICTC ໂພນພະເນົາ ໂພນເຄັງ ຖະໜົນສຸພັນວົງ ຫາໂພນສະອາດ ຫາປະຕູໄຊ ທາງດ້ານໜ້າກະຊວງໂຍທາທິການ ແລະ ຂົນສົ່ງ ແລ່ນເຂົ້າມາແລ້ວກໍແລ່ນກັບອອກໄປ ກໍຄືເພິ່ນຈະເລີ່ມຕັ້ງແຕ່ສະຖານີໂພນເຄັງ ໂພນສະອາດ ສະຖານີໂພນສະອາດ ປະຕູໄຊ ໜ້າກະຊວງໂຍທາທິການເນາະ ຈົນໄປຮອດສະຖານີຢູ່ວິວມໍ ເພິ່ນຈະແລ່ນຟຣີລະຫວ່າງສະຖານີນີ້ ກໍຈະໄດ້ຜ່ານເຖິງແປດສະຖານີນຳກັນເນາະ. ຜູ້ໃດທີ່ໄດ້ຜ່ານທາງນີ້ ຫຼືວ່າຢາກປະຢັດນ້ຳມັນເນາະ ກໍສາມາດມາລອງຂີ່ລົດເມ BRT ໄປໂຮງຮຽນ ໄປລາໄປການໄດ້ເນາະ ໜ້າຈະປະຢັດຫຼາຍຂຶ້ນ. ແລະ ສຳລັບມື້ເນາະ ແມ່ນເພິ່ນຈະໃຫ້ບໍລິການວັນຈັນຫາວັນສຸກ ກໍຄື 7 ໂມງເຊົ້າຫາ 7 ໂມງແລງຫັ້ນແຫຼະ ຕາມທີ່ຕາຕະລາງເຮົາໄດ້ໄປຖ່າຍມື້ກີ້ນີ້ ກັບຢູ່ໃນເພຈເຮົາກໍມີຕາຕະລາງນີ້ເດີ ສາມາດເຂົ້າໄປເບິ່ງໄດ້. ແລະ ໃນລະຫວ່າງທີ່ລົດເມດ່ວນ BRT ໃຫ້ບໍລິການ ແມ່ນຫ້າມເດັດຂາດເນາະ ບໍ່ໃຫ້ຜູ້ຂັບຂີ່ລົດທຸກຊະນິດເອົາມາຂັບຂີ່ລົດຂອງຕົນຢູ່ໃນເລນສະເພາະຂອງ BRT ແລະກະຫ້າມຈອດລົດຢູ່ເລນແລ່ນປົກກະຕິທີ່ວ່າຈະມີ BRT ຜ່ານເນາະ. ຖ້າຜູ້ໃດລະເມີດຈະຖືກປັບໃໝ ແລະ ຖືກວິຈານຈາກສັງຄົມ ແລະ ສື່ມວນຊົນຢ່າງໜັກໜ່ວງ. ໂຕນີ້ເພິ່ນກະເປັນແບບ ເພິ່ນກະແຈ້ງເຕືອນໄວ້ລ່ວງໜ້າແລ້ວເດີ. ຜູ້ຂັບຂີ່ກະພະຍາຍາມເນາະ ບໍ່ເຂົ້າມາສັນຈອນຢູ່ເລນລົດເມ BRT ເພື່ອຄວາມສະດວກສະບາຍໃນການໃຫ້ບໍລິການເນາະ. ສຳລັບວິທີການນຳໃຊ້ ຫຼືວ່າຂຶ້ນລົດເມດ່ວນນີ້ ກໍຈະມີແຈ້ງການຈາກໂຍທາທິການເພິ່ນຕື່ມອີກ. ທຸກຄົນກໍຕ້ອງໃຫ້ຄວາມຮ່ວມມືນຳກັນເນາະ. ຕອນນີ້ຍັງເວລາອີກ 2 ນາທີທີ່ລົດເມ BRT ຈະອອກຈາກສະຖານີປະຕູໄຊ ໂພນສະອາດ ໜ້າກະຊວງໂຍທາທິການ ແລະ ຂົນສົ່ງ. ດຽວຈັກໜ້ອຍເຮົາຈະຂຶ້ນ ພາທຸກຄົນ ພາທຸກທ່ານຂຶ້ນໄປຂີ່ລົດເມ. ຈະຂໍຕອບຄອມເມັນເນາະ. ສຽງແຈ້ງ ຢ່າຕື່ນເຕັ້ນ. ໂອ້ ຂໍອະໄພເນາະ ຈະຕື່ນເຕັ້ນໜ້ອຍໜຶ່ງຕອນເຊົ້າແດ່. ສຽງແຈ້ງ ພາບແຈ້ງ ຂອບໃຈ. ຄົນຍາດຂຶ້ນເຕັມເລີຍແອດ. ໂຕນີ້ແມ່ນເພິ່ນເລີ່ມເປີດບໍລິການຕັ້ງແຕ່ວັນຈັນແລ້ວເນາະ ເລີ່ມແຕ່ເວລາ 7 ໂມງ ກໍຖືວ່າເປັນເລີ່ມຕັ້ງແຕ່ໂມງເຂົ້າການຈົນຮອດໂມງເລີກວຽກເລີຍ. ເພິ່ນເລີ່ມຂັບປົກກະຕິແລ້ວບໍ່? ຕອນນີ້ເພິ່ນຍັງເປີດບໍລິການໃຫ້ຂີ່ຟຣີຢູ່. ເຮົາຂຶ້ນລົດເລີຍເນາະ ເພາະວ່າຈັກໜ້ອຍລົດເພິ່ນຈະອອກແລ້ວ. ສະບາຍດີ. ຕອນນີ້ຄົນກໍຍັງຖືວ່າບໍ່ຫຼາຍປານໃດ ເພາະວ່າອາດຈະເລີຍໂມງ ກາຍໂມງໄປໜ້ອຍໜຶ່ງ. ສະບາຍດີ ແມ່ພາກັນໄປໃສນີ້? ຂີ່ລົດຫຼິ້ນ ມາລອງຂີ່ແມ່ນບໍ່? ແມ່ນ. ເຮົາຂໍຖາມແດ່ເດີ ແມ່ເຄີຍຂີ່ລົດອັນນີ້ຈັກເທື່ອລະ? ຄັ້ງແລກ. ຄັ້ງແລກ ເປັນຈັ່ງໃດຂຶ້ນມາ? ເຢັນດີ. ເຢັນດີແມ່ນບໍ່? ແມ່ນ. ອັນແມ່ຊິໄປລົງສະຖານີໃດນີ້? ຢາກເລາະທົ່ວວຽງຈັນຢູ່ ແຕ່ວ່າເພິ່ນໄປຮອດແຕ່ວິວມໍ. ຂີ່ໄປແລ້ວກໍກັບມາເນາະ. ແມ່ນ. ໂດຍ ສະບາຍດີ ຂໍສຳພາດແດ່ເດີ. ໂດຍ ແມ່ຂຶ້ນລົດເມ BRT ຈັກເທື່ອແຫຼະ? ເທື່ອແລກເລີຍ. ເທື່ອແລກເລີຍ. ເຈົ້າ. ແມ່ນແມ່ຊິໄປໃສເນາະ? ກະຊິໄປວິວມໍ ຄືເພິ່ນບອກວ່າ ເພິ່ນທົດລອງຮອດແຕ່ຫັ້ນ. ໂອ້ ໃຈກໍຢາກໄປເລາະຕື່ມເຈົ້າ. ພໍດີໄດ້ໄປເລາະເລີຍ. ໂດຍ. ມານຳກັນເລີຍແມ່ນບໍ່ນີ້ແມ່? ເພິ່ນອາຍກ້ອງໜ້ອຍໜຶ່ງ. ດຽວນີ້ເຮົາກຳລັງອອກລົດເນາະ ພໍດີເພິ່ນຈະຂັບຂີ່ ຈັກໜ້ອຍເຮົາຈັ່ງສອບຖາມອ້າຍຂັບລົດເພິ່ນ. ອັນອ້າຍ ປົກກະຕິຄົນຂຶ້ນຫຼາຍບໍ່? ຊ່ວງນີ້ກໍຍັງບໍ່ຂຶ້ນຫຼາຍປານໃດ. ຍັງບໍ່ຂຶ້ນຫຼາຍເນາະ. ແມ່ນ ເພາະວ່າພາກເພິ່ນກໍເລີ່ມ ຕອນນີ້ຄົນຍັງບໍ່ຂຶ້ນຫຼາຍເທື່ອເນາະ ບໍ່ຄືຊ່ວງບຸນທາດຫຼວງເນາະ. ແມ່ນໆ ຄືຊ່ວງບຸນທາດຫຼວງຂຶ້ນຫຼາຍຢູ່ ແໜ້ນຈົນເຕັມເລີຍ. ແມ່ນແຫຼະ ເຮົາກໍມາຂຶ້ນຢູ່ເດ້. ຕອນນີ້ແມ່ນເຮົາກຳລັງຈະອອກຈາກສະຖານີ. ຄົນເຕັມ. ໃຜຢາກຮູ້ວ່າຄວາມຮູ້ສຶກຂີ່ລົດເມ BRT ເປັນຈັ່ງໃດ ຕ້ອງມາລອງຂີ່ເບິ່ງ. ຕາມທີ່ທີມຂ່າວພວກເຮົາໄດ້ມາລອງຂີ່ຊ່ວງໄລຍະບຸນທາດຫຼວງເນາະ ກະຮູ້ສຶກວ່າກະສະດວກສະບາຍດີ ແອເພິ່ນກະເຢັນດີ ເພິ່ນກະມີມາດຕະການຫຼາຍໆຢ່າງ ແລ້ວລົດກະຄ່ອນຂ້າງປອດໄພສູງ ເພາະວ່າເພິ່ນໄດ້ ສຸດແລ້ວນີ້ແມ່ນເພິ່ນຈະມີເຈົ້າໜ້າທີ່ມາແນະນຳເວລາຂຶ້ນລົດວ່າ ເປັນຈັ່ງໃດຈັ່ງໃດ ມີເຫດອີ່ຫຍັງ ເຮົາຈະຕ້ອງເຮັດຈັ່ງໃດ ເພິ່ນຈະແນະນຳ. ນີ້ເລີຍ ລົດກະອອກໂຕແລ້ວເນາະ. ດຽວເຮົາຈະມາຢູ່ທາງໜ້າລົດນຳກັນ ເພາະວ່າເຮົາຈະໄດ້ຮອດກ່ອນໝູ່. ຢູ່ຂ້າງໜ້າແປວ່າຮອດກ່ອນໝູ່. ຕອນນີ້ເຮົາກຳລັງຈະມຸ່ງໜ້າໄປໂພນສະອາດ. ຕົວນີ້ກໍຈະເປັນເລນສະເພາະລົດເມ BRT ເນາະ. ເບິ່ງວ່າໃນຊ່ວງໄລຍະຂອງທີ່ລົດເມ ຫຼືວ່າ BRT ເພິ່ນແລ່ນນີ້ ເພິ່ນກໍໄດ້ອອກແຈ້ງການວ່າ ບໍ່ໃຫ້ລົດທຸກຊະນິດຂີ່ເຂົ້າມາໃນເລນຂອງ BRT ໃນຊ່ວງໄລຍະລົດເມ ເດ້ ແບບນັ້ນບໍ່ຖືກເດີທຸກທ່ານ ບໍ່ໃຫ້ຂີ່ເຂົ້າມາເດີ. ເພາະວ່າຫຼາຍຄົນກໍຍັງບໍ່ທັນໄດ້ປະຕິບັດຕາມແຈ້ງການເພິ່ນເນາະ ກໍຈະມີການຂີ່ເຂົ້າມາໃນເລນ BRT ຂີ່ເຂົ້າມາເລນນະບໍ່ພໍ ມາຂີ່ສວນເລນກັບລົດເມ BRT ອີກເດ້ທ່ານຜູ້ຊົມ ຕາມທີ່ເຮົາໄດ້ເຫັນມາເນາະ. ເຮົາກໍຈະມາຈອດຢູ່ສະຖານີນີ້ ຈຶກ ອອກມາໃຊ້ເວລາປະມານ 2 ນາທີ ນາທີໜຶ່ງນີ້ແຫຼະ ມາຮອດສະຖານີໂພນສະອາດ. ຖ້າບໍ່ມີຄົນແມ່ນເຮົາກໍໄປຕໍ່ໄດ້ເລີຍແມ່ນບໍ່? ແມ່ນໆ. ອໍ ອ້າຍເພິ່ນວ່າຖ້າວ່າບໍ່ມີຄົນຖ້າຢູ່ ເຮົາກໍສາມາດອອກລົດໄປຕໍ່ໄດ້ເລີຍ. ມື້ໜຶ່ງຫັ້ນເພິ່ນແລ່ນລົດຈັກຄັນນະ? ຊ່ວງນີ້ເຮົາຫາກໍເປີດແລ່ນໄດ້ ແລ່ນໄດ້ສີ່ຄັນ. ສີ່ຄັນ ແຕ່ວ່າວົນຈົນຮອດ 7 ໂມງເຊົ້າ ຮອດ 7 ໂມງແລງເນາະ. ແມ່ນແຫຼະ. ເພິ່ນກໍຈະມີລົດປະຈຳນຳກັນຢູ່ສີ່ຄັນ. ໂຕນີ້ເຮົາກໍຈະມີໄຟແດງ BRT ໂດຍສະເພາະເລີຍ. ໄຟຈະລາຈອນຂອງ BRT ເຫັນບໍ່? BRT ໄຟ BRT ເຮົາຈະເປັນສີຂຽວ ເຮົາສາມາດຂີ່ໄປໄດ້ເລີຍ. ຢ່າລືມເດີທ່ານຜູ້ຊົມ ຂໍແຈ້ງອີກເທື່ອໜຶ່ງເນາະ ໃນລະຫວ່າງທີ່ລົດເມ BRT ໃຫ້ບໍລິການ ແມ່ນຫ້າມເດັດຂາດບໍ່ໃຫ້ລົດທຸກຊະນິດຂັບຂີ່ເຂົ້າມາໃນເລນຂອງ BRT ເພາະອາດຈະເຮັດໃຫ້ເກີດມີອຸບັດຕິເຫດ ຫຼື ເຮັດໃຫ້ການສັນຈອນສັບສົນອື່ນໆ. ຄືທີ່ເຮົາໄດ້ເວົ້າໄປເມື່ອກີ້ນີ້ເນາະ ວ່າເຂົ້າມາເລນ BRT ຍັງບໍ່ພໍ ຍັງຈະມາຂີ່ສວນເລນອີກ ແບບນີ້ມັນກໍອາດຈະເຮັດໃຫ້ເກີດເຫດທີ່ບໍ່ຄາດຄິດໄດ້. ຕາມແຈ້ງການເພິ່ນກໍຈະມີການປັບໃໝ. ແມ່ນ ຕາມແຈ້ງການເພິ່ນກໍຈະມີມາດຕະການປັບໃໝ ແລ້ວກໍຈະມີ ເພິ່ນວ່າເພິ່ນຈະມີການວິຈານທາງສື່ສັງຄົມອອນລາຍພ້ອມ. ນອກຈາກຈະຂີ່ເຂົ້າມາໃນເລນແລ້ວ ໃນຊ່ວງໄລຍະລົດເມ BRT ແລ່ນ ແມ່ນ ຫ້າມຈອດ ຢູ່ເລນນອກ. ເຈົ້າ. ໃນຂະນະທີ່ລົດເມ BRT ກຳລັງແລ່ນຢູ່. ເຈົ້າ ແມ່ນ ຫ້າມຂີ່ລົດ ແລະ ຫ້າມຈອດ. ກໍຖືກປັບໃໝເຊັ່ນດຽວກັນ. We have arrived at station Songke. Please exit through the door after the bus has come ຕອນນີ້ເຮົາກໍມາຮອດວົງວຽນ 450 ປີ ຫຼືວ່າວົງວຽນທາດຫຼວງ. Welcome aboard BRT ບໍ່ຮອດ 5 ນາທີທີ່ມາຮອດແລ້ວເນາະ. National University of Laos. The bus is starting. ຊ່ວງລົດຕິດແມ່ນຈະປະມານຈັກໂມງອ້າຍ? The next stop is ຊ່ວງຕອນເຊົ້ານີ້ປະມານ ກັບມາແຕ່ພຸ້ນປະມານ Passengers wishing to alight, please ໂອ້ ກັບມາແຕ່ພຸ້ນເນາະ. ໂອ້ BRTA ຈະມຸ່ງໜ້າໄປທາງມະຫາວິທະຍາໄລແຫ່ງຊາດ. ໂອ້ ລົດກຳລັງຈະອອກ ຂາເຂົ້າເດ້ເນາະ. ເພິ່ນວ່າຕອນເຊົ້ານີ້ແມ່ນສ່ວນຫຼາຍຈະຕິດຊ່ວງຂາເຂົ້າ. ຕ້ອງການລົງ ກະລຸນາກັບກຽມ. ສ່ວນຫຼາຍມັນຈະຕິດຢູ່ບ່ອນສີ່ແຍກບໍ່ພຽງຊີ້ນະ ຄົນເຂົາເຈົ້າອອກມາສີ່ແຍກສັກສາຍ. ໂອ້. ຕອນນີ້ເຮົາອາດຈະຍັງບໍ່ທັນເຫັນລົດຫຼາຍເນາະ ຂາກັບອາດຈະໄດ້ເຫັນລົດຫຼາຍຂຶ້ນ. ຢາກຮູ້ວ່າທ່ານຜູ້ຊົມທີ່ເຂົ້າມາເບິ່ງໄລຟ໌ສົດຂອງພວກເຮົານີ້ ເຄີຍມາລອງຂີ່ລົດເມ BRT ກັນແລ້ວຫຼືຍັງ? ຖ້າເຄີຍມາແລ້ວ ຄວາມຮູ້ສຶກເປັນຈັ່ງໃດ ຄອມເມັນບອກໄດ້ເດີ. ຖ້າໃຜຍັງບໍ່ເຄີຍມາຂີ່ເທື່ອ ກໍສາມາດມາທົດລອງຂີ່ໃນຊ່ວງທີ່ເພິ່ນເປີດບໍລິການໃຫ້ໃຊ້ຟຣີນີ້ໄດ້. ມື້ນີ້ກໍເປັນມື້ທີສາມ ທີ່ເພິ່ນເປີດໃຫ້ຂີ່ຟຣີ ຖ້າບໍ່ນັບຊ່ວງບຸນທາດຫຼວງເນາະ. ຖືວ່າສະດວກສະບາຍໃນແກ້ບັນຫາລົດຕິດໄດ້. ແມ່ນ. ສຳລັບໃຜທີ່ເຮັດການ. ແມ່ນ ໃຜທີ່ເຮັດວຽກເຮັດງານ ແລະກະໄດ້ຜ່ານທາງນີ້ ແລະຖ້າລົດມັນຕິດກໍສາມາດຜ່ານທາງນີ້ໄດ້ເລີຍ ສາມາດຂີ່ BRT ໄປວຽກໄປງານໄດ້ເລີຍ. ກະລຸນາລົງປະຕູຫຼັງຈາກລົດຈອດສົມບູນແລ້ວ. ສະບາຍດີທຸກທ່ານທີ່ເຂົ້າເບິ່ງອີກເທື່ອໜຶ່ງເນາະ. ໃນລະຫວ່າງນີ້ເພິ່ນກໍຈະມີເຈົ້າໜ້າທີ່ຈະລາຈອນ ຫຼືວ່າເພິ່ນມີເປັນປົກກະຕິຢູ່ແລ້ວເນາະ ເຈົ້າໜ້າທີ່ຈະລາຈອນທີ່ເພິ່ນມາລະບາຍລົດ ລະບາຍທາງ. Passengers wishing to alight, please prepare. ຄືວ່າເລນ BRT ເຮົາຕອນເຊົ້າມື້ນີ້ໂລ່ງລຽນດີເນາະ. BRTA ຈະມຸ່ງໜ້າໄປທາງມະຫາວິທະຍາໄລແຫ່ງຊາດ. ລົດກຳລັງຈະອອກຕົວ, ກະລຸນາຈັບມືຈັບ. ສະຖານີຕໍ່ໄປ, ສູນພັດທະນາຝີມືແຮງງານ ວັດໂພນພະເນົາ. ຜູ້ໂດຍສານທີ່ຕ້ອງການລົງ ໃຊ້ເວລາບໍ່ຮອດ 7 ນາທີ ກະຊິມາຮອດໜ້າໂຮງຮຽນ SOS ແຫຼະ. ສະບາຍດີ ຍັງບໍ່ເຄີຍ ອີກເທື່ອໜຶ່ງນະທຸກທ່ານ ໃຜທີ່ຍັງບໍ່ເຄີຍມາຂີ່ລົດເມ BRT ສາມາດມາທົດລອງຂີ່ໄດ້ ເພາະຊ່ວງນີ້ກໍຖືວ່າເປັນໂອກາດດີເລີຍ ເພາະວ່າເພິ່ນເປີດໃຫ້ບໍລິການຟຣີ. ແລະ ແຈ້ງອີກເທື່ອໜຶ່ງເນາະ ສຳລັບຜູ້ຂັບຂີ່ທີ່ໃຊ້ຍົກຍານພາຫະນະ ແມ່ນບໍ່ໃຫ້ນຳລົດທຸກຊະນິດເຂົ້າມາຂັບຂີ່ໃນເລນ BRT ໃນຕອນທີ່ເພິ່ນເປີດໃຫ້ບໍລິການຢູ່. ພະຍາຍາມຢ່າຂີ່ຕັດໜ້າລົດ. ແບບນີ້ຄືບໍ່ຖືກແລ້ວ ແບບນີ້ We have arrived at station Skill Development Center, Montaneo Temple. Please exit through the door after the bus. ໃຫ້ທຸກຄົນປະຕິບັດຕາມແຈ້ງການຂອງເຈົ້າຄອງນະຄອນຫຼວງເນາະ ເພາະວ່າຖ້າລະເມີດເພິ່ນຈະມີມາດຕະການປັບໃໝ ແລ້ວກະມາດຕະການອື່ນໆທີ່ຈະເຮັດໃຫ້ການສັນຈອນຢູ່ເລນ BRT ເຮົາດີຂຶ້ນຫັ້ນແຫຼະ. Welcome aboard BRTA. Direction, National University of Laos. The bus is starting. Please hold on to the handrail. ແຕ່ວ່າຈາກທີ່ຂີ່ມານີ້ຖືວ່າໃຊ້ເວລາບໍ່ດົນເລີຍ. Chamber of Commerce and Industry. ໄປແຕ່ລະສະຖານີນີ້ແປັບດຽວ ແປັບດຽວ ແປັບດຽວ. Passengers wishing to alight, please prepare. ຍິນດີຕ້ອນຮັບທ່ານທັງຫຼາຍສູ່ລົດເມດ່ວນ BRTA ຈະມຸ່ງໜ້າໄປທາງ ດຽວນີ້ອັນຜູ້ສາວທີ່ເພິ່ນເວົ້າຢູ່ໃນລົດເມນີ້ ເພິ່ນກໍເວົ້າແຂ່ງນັກຂ່າວເຮົາລະ ເພິ່ນກໍເວົ້າເກັ່ງເຕີບເນາະ. ສະພາການຄ້າແຫ່ງຊາດ ສະຖາບັນຝຶກອົບຮົມການເມືອງ. ມັນສາມາດ ຕອນນີ້ໃຊ້ໄດ້ແລ້ວເດີ ມາລອງຂີ່ໄດ້ ໃຊ້ບໍລິການຟຣີ. ໄດ້ຍິນວ່າຊ່ວງເປີດກິລາເພິ່ນກໍຈະໃຫ້ໃຊ້ຟຣີນຳແມ່ນບໍ່? ໄປພຸ້ນຫຼັກ 16 ເລີຍບໍ່ ຫຼືວ່າບ່ອນນີ້? ໂອ້ ນີ້ເນາະ ຫ້າມຍານພາຫະນະເຂົ້າມາຂີ່ເດີ ເພາະວ່າໄດ້ຍິນວ່າເພິ່ນຈະໃຫ້ອັນຂີ່ຊ່ວງເປີດກິລາພ້ອມບໍ່? ບໍ່ແນ່ໃຈ ຫຼືວ່າແນວໃດ? ກໍດີຄືກັນ ຊ່ວງເປີດກິລາໄດ້ຂີ່ລົດເມຟຣີ ໄປເບິ່ງງານເປີດກິລາ ອາດຈະຮອດວັນຊາດ ອາດຈະຮອດຕິ. Political Training School. Please exit through the door after the bus has come to a complete stop. ພວກເຮົາ ແມ່ນລະເນາະ ເຖິງແມ່ນວ່າເຮົາຈະອອກແຈ້ງການໄດ້ 3 ມື້ແລ້ວ ແຕ່ຍັງມີລົດເຂົ້າມາໃນເລນ BRT ຕະຫຼອດ. ເມື່ອກີ້ນີ້ກໍມີລົດເກືອບຂີ່ຕັດໜ້າລົດເມ BRT ແບບນັ້ນແມ່ນໂຕໃດທີ່ບໍ່ຖືກບໍ່ຄວນ ເຮົາກໍບໍ່ຄວນເຮັດເດີທຸກຄົນ ເພາະວ່າມັນອາດຈະເຮັດໃຫ້ເກີດອຸບັດຕິເຫດໄດ້ໃດ. BRTA ຈະມຸ່ງໜ້າໄປທາງ ມະຫາວິທະຍາໄລແຫ່ງຊາດ. ລົດກຳລັງຈະອອກຕົວ, ກະລຸນາຈັບມືຈັບ. ສະຖານີຕໍ່ໄປ, ຫໍພິພິທະພັນໄກສອນ ພົມວິຫານ. ຜູ້ໂດຍສານທີ່ຕ້ອງການ ຊ່ວງໄລຍະທົດລອງຂີ່ມີມື້ໃດແດ່ ແລະ ຊ່ວງໃດແດ່? ສຳລັບການໃຫ້ບໍລິການລົດເມ BRT ນີ້ເນາະ, ເພິ່ນຈະທົດລອງຂີ່ 2 ເດືອນຈົນໝົດປີເລີຍເນາະ. ປີໜ້າເພິ່ນຈຶ່ງຈະເກັບຄ່າບໍລິການ ແລະ ສຳລັບວັນ ແລະ ເວລາເປີດບໍລິການແມ່ນຕັ້ງແຕ່ວັນຈັນຫາວັນສຸກ. ແບບນີ້ບໍ່ໄດ້ເດີທຸກຄົນເດີ ບໍ່ໄດ້ເລີຍແບບນີ້ ເນາະ. ອີກເທື່ອໜຶ່ງເນາະ, ເພິ່ນເປີດບໍລິການໃຫ້ຂີ່ລົດເມ BRT ຟຣີໃນຊ່ວງນີ້ເນາະ ຈົນຮອດທ້າຍປີ, ວັນຈັນຫາວັນສຸກ ຕັ້ງແຕ່ເວລາ 7 ໂມງເຊົ້າຫາ 7 ໂມງແລງ. ຖືວ່າວັນຈັນຫາວັນສຸກນີ້ ບໍ່ມີລະບົບລະບຽບ. ຜູ້ໂດຍສານເພິ່ນກໍວ່າບໍ່ມີລະບົບລະບຽບ, ບໍ່ເປັນລະບຽບເນາະ. Please exit through the door after the bus has come to a complete stop. ພວກເຮົາໄດ້ມາເຖິງສະຖານີຫໍພິພິທະພັນໄກສອນ ພົມວິຫານ. ກະລຸນາລົງປະຕູ ສາມາດຂີ່ໄດ້ຍາວໆເລີຍ ຕັ້ງແຕ່ສະຖານີປະຕູໄຊຈົນໄປຮອດວິວມໍ. BRTA. Direction, National University of Laos. The bus is starting. Please hold on to the handrail. The next stop is SOS School. Passengers wishing to alight, please prepare. ຍິນດີຕ້ອນຮັບທ່ານທັງຫຼາຍສູ່ລົດເມດ່ວນ BRTA. ວິດີໂອເກົ່າອັບໂຫຼດໃໝ່ແມ່ນບໍ່? ມະຫາວິທະຍາໄລ ອັນນີ້ເປັນການໄລຟ໌ສົດເດີທຸກທ່ານເດີ. ມາເລີຍນີ້ We have arrived at station ລົດຂີ່ເຂົ້າມາແບບນີ້ບໍ່ໄດ້ເດີທຸກຄົນ. Exit through the door after the bus has come to a complete ເພິ່ນກໍບອກແລ້ວເນາະ ໃນຂະນະທີ່ລົດເມ BRT ເພິ່ນໃຫ້ບໍລິການແມ່ນບໍ່ໃຫ້ລົດທຸກຊະນິດ, ບໍ່ໃຫ້ຂັບຂີ່ລົດທຸກຊະນິດເຂົ້າມາໃນເລນ BRT. ພ້ອມດຽວກັນກໍຫ້າມມາຈອດລົດຢູ່ແຄມທາງ ເລນນອກລົດເມ BRT ແລ່ນ. BRTA ຈະມຸ່ງໜ້າໄປທາງມະຫາວິທະຍາໄລແຫ່ງຊາດ. ລົດກຳລັງຈະອອກຕົວ, ກະລຸນາຈັບມືຈັບ. ສະຖານີ ເຊິ່ງຄິດວ່າການມີລົດເມ BRT ນີ້ ກໍສະດວກສະບາຍຂຶ້ນຫຼາຍເຕີບເລີຍເດ້ເນາະ. ແຕ່ກະຢາກໃຫ້ທຸກຄົນປະຕິບັດຕາມແຈ້ງການຢ່າງເຄັ່ງຄັດເນາະ ພວກເຮົາໄດ້ມາເຖິງສະຖານີ ເພື່ອເຮັດໃຫ້ການໃຊ້ລົດສາທາລະນະເຮົານີ້ສະດວກສະບາຍຫຼາຍຂຶ້ນ. ລົງເຮົາກໍໄປຕໍ່ ເອີ ເຮົາກໍໄປຕໍ່. ເສົາອາທິດຄືບໍ່ແລ່ນ? ໂຕນີ້ແມ່ນອັນຊ່ວງເພິ່ນເປີດທົດລອງຟຣີເນາະ, ເພິ່ນຈະເປີດໃຫ້ແລ່ນແຕ່ຈັນຫາສຸກ. ແຕ່ຖ້າປີໜ້າເນາະ ຖ້າເພິ່ນມີເກັບຄ່າບໍລິການ ເພິ່ນອາດຈະເປີດທຸກມື້ແມ່ນບໍ່ອ້າຍ? ແມ່ນ ປີໜ້າແມ່ນເພິ່ນຈະເປີດໃຫ້ໃຊ້ບໍລິການທຸກມື້ເນາະ, ແຕ່ວ່າໃນຊ່ວງທີ່ເພິ່ນໃຫ້ທົດລອງຂີ່ຟຣີນີ້ ແມ່ນເພິ່ນຈະເປີດບໍລິການໃຫ້ຂີ່ຕັ້ງແຕ່ວັນຈັນຫາວັນສຸກເທົ່ານັ້ນເດີ. ຕ້ອນຮັບທ່ານທັງຫຼາຍສູ່ລົດເມດ່ວນ BRTA ຈະມຸ່ງໜ້າໄປທາງມະຫາວິທະຍາໄລແຫ່ງຊາດ. ລົດກຳລັງຈະອອກຕົວ, ກະລຸນາຈັບມືຈັບ. ສະຖານີຕໍ່ໄປ, ບ້ານຜາຂາວ. ຜູ້ໂດຍສານ ສະຖານີຕໍ່ໄປ ບ້ານຜາຂາວ. ແຕ່ວ່າເຮົາຮອດວິວມໍແລ້ວ. ເຮົາເທີນລົດເຂົ້າໄປໃນພຸ້ນຫວາ? ບໍ່ ມີແຕ່ເຮົາເທີນນີ້ແຫຼະ ໂຍກມາບາດໜຶ່ງແລ້ວ ໂອ້ ເຮົາອອກມາ. ໂດຍ ໂດຍ. ເພິ່ນກຳລັງຈະເທີນຫົວລົດເນາະ ເພື່ອກັບໄປສະຖານີປະຕູໄຊ. ມື້ໜ້າຊ່ວງເພິ່ນຂີ່ຟຣີນີ້ ກໍສາມາດມາຂີ່ແລ້ວກໍມາລົງເລາະວິວມໍໄດ້ເລີຍ. ແມ່ນ ວິວມໍແລ້ວກໍກັບໄປກໍໄດ້. ເດ້ ແມ່ເພິ່ນກໍວ່າແມ່ນເດ້. ຄັກຢູ່ເນາະ ໃຫ້ຄວາມສະດວກສະບາຍ. ແອກໍເຢັນອີກເນາະແມ່ເນາະ. ແອກໍເຢັນອີກ ຄວາມປອດໄພກໍສູງ. ເອີ ບໍ່ຕ້ອງມາຂັບເອງອີກ. ແມ່ນ ບໍ່ຕ້ອງເຂົ້າລົດເອງອີກ. ແມ່ໆເພິ່ນກໍມາລອງຂີ່ຄືກັນກັບພວກເຮົາເນາະ. ເພິ່ນວ່າສະດວກສະບາຍ ແອກໍເຢັນ ປອດໄພ ບໍ່ຕ້ອງກັງວົນເລື່ອງອຸບັດຕິເຫດຈະເຮັດໃຫ້ເຈັບໂຕເນາະ. ແມ່ນ. ນີ້ເລີຍ. ຕອນນີ້ຄົນອາດຈະຍັງຂຶ້ນບໍ່ຫຼາຍເນາະ. ເຊີນຊວນທຸກຄົນມາຂີ່ ມາລອງຂີ່ລົດເມ BRT ເດີ ໃນຊ່ວງທີ່ເພິ່ນທົດລອງຂີ່ຟຣີນີ້ ແລ້ວຈະຕິດໃຈ ອາດຈະ. ຕອນນີ້ເຮົາກຳລັງກັບຄືນໄປສະຖານີປະຕູໄຊ. We have arrived at station View Mall. Please exit through the door after the bus has come to a complete stop. ພວກເຮົາໄດ້ມາເຖິງສະຖານີ. ໃນອະນາຄົດເຮົາອາດຈະໄດ້ມາໃຊ້ລົດເມ BRT ກໍໄດ້ເນາະ ມັນສະດວກສະບາຍດີ. ໄປຮອດບ້ານເລີຍ. ເອີ ໄປຮອດສະຖານີເຈົ້າຟ້າງຸ່ມ. Welcome aboard BRTA. Direction, Zhaofalong Park, North. ຖ້າເບິ່ງຕອນໄປຮອດໄຟແດງ ເຮົາຈະເຫັນລົດອາດຈະມີຫຼາຍຄັນເຂົ້າມາໃນເລນ BRT ເພາະວ່າໄຟແດງທີ່ຫາຜ່ານມາເຫັນມີລົດຈອດຖ້າໄຟແດງຢູ່ເລນເຮົານະ ຢູ່ເລນລົດເມດ່ວນ. ແລ້ວຮັບທ່ານທັງຫຼາຍສູ່ລົດເມດ່ວນ BRTA ຈະມຸ່ງໜ້າໄປທາງສວນເຈົ້າຟ້າງຸ່ມເໜືອ. ລົດກຳລັງຈະອອກຕົວ. ຍັງມີຢູ່. ສະຖານີຕໍ່ໄປ ບ້ານເບເທີເມ. ກໍຍັງມີເລື້ອຍໆເນາະ ຄົນຂີ່ລົດເຂົ້າມາໃນເລນ BRT ບາງທີອາດຈະ ເດ້ ມີຄົນຖ້າຂຶ້ນ. We have arrived at station SOS School. Please exit through the door after the bus has come to a complete stop. ພວກເຮົາໄດ້ມາເຖິງສະຖານີບ້ານເດັກນ້ອຍ. ກະລຸນາລົງປະຕູຫຼັງຈາກລົດຈອດສົມບູນແລ້ວ. Welcome aboard BRTA. Direction, Zhaofalong Park, North. ເຂົ້າມາ. The bus is starting. Please hold on to the handrail. The next stop is Kaysone Phomvihane Museum. Passengers wishing to alight, ທາງໜ້າກໍແມ່ນໄຟແດງຫໍປະຊຸມ ໄຟແດງຫໍປະຊຸມແຫ່ງຊາດ. ຈະມຸ່ງໜ້າໄປທາງສວນເຈົ້າຟ້າງຸ່ມເໜືອ. ລົດກຳລັງຈະອອກຕົວ, ກະລຸນາຈັບມືຈັບ. ສະຖານີຕໍ່ໄປ ຫໍພິພິທະພັນໄກສອນພົມວິຫານ. ຜູ້ໂດຍສານທີ່ຕ້ອງການລົງ ກະລຸນາກັບເກຍ. ຫຶ? ລົດຄັນນັ້ນ ບໍ່ໄດ້ຫອມແກ້ມກັນຕິ? We have arrived at station Kaysone Phomvihane Museum. Please exit through the door after the bus has come to a complete stop. ໂອ້ ໂຕນີ້ໄຟແດງ ກ່ອນຊິຮອດໄຟແດງຫໍປະຊຸມເນາະ ໄຟແດງຂ້າງຫໍປະຊຸມ ໄຟແດງຮ່ອມນ້ອຍທາງຫໍປະຊຸມໂຕນີ້. The bus is starting. Please hold on to the handrail. The next stop is Chamber of Commerce and Industry, Political Training School. Passengers wishing to alight, please prepare. ຍິນດີຕ້ອນຮັບທ່ານທັງຫຼາຍສູ່ລົດເມດ່ວນ BRTA ຈະມຸ່ງໜ້າໄປທາງສວນເຈົ້າຟ້າ. ທາງໜ້າແມ່ນລົດໃຜນະ? ລົດກຳລັງຈະອອກຕົວ, ກະລຸນາຈັບມືຈັບ. ສະຖານີຕໍ່ໄປ ສະພາການຄ້າແຫ່ງຊາດ, ສະຖາບັນຝຶກອົບຮົມການເມືອງ. ຜູ້ໂດຍສານທີ່ຕ້ອງການລົງ ກະລຸນາກັບເກຍ. ແບບນີ້ອາດຈະບໍ່ຖືກບໍ່ຄວນປານໃດເດີ. ຖ້າບໍ່ຢາກຖືກກໍໄປກັນ ລືມໄມ້ກັນກ່ອນເດີ. ນອກຈາກຈະເຂົ້າເລນ BRT ແລ້ວຍັງຢູ່ຜິດເລນອີກ. ຄັນລົດເຂົາເຈົ້າຂີ່ສວນມານີ້ກໍອາດຈະສ້າງຄວາມເດືອດຮ້ອນຕື່ມເດ້ເນາະ. ຄັນມີລົດເມ BRT ອີກຄັນໜຶ່ງຂີ່ມານີ້ກໍອາດ ແມ່ນ ຢ່າວ່າຈະສ້າງຄວາມເດືອດຮ້ອນໃຫ້ຄົນອື່ນເນາະ. ທຸກຄົນ ແຈ້ງອີກເທື່ອໜຶ່ງເນາະ ຕາມແຈ້ງການເພິ່ນໄດ້ ຂອງເຈົ້າຄອງເນາະ ເພິ່ນໄດ້ແຈ້ງການ ເຮັດແຈ້ງການອອກມາໃຫ້ທຸກຄົນແມ່ນບໍ່ໃຫ້ຂັບຂີ່ລົດເຂົ້າມາໃນເລນສະເພາະຂອງ BRT ໃນຊ່ວງທີ່ເພິ່ນເປີດໃຫ້ບໍລິການ. ໃຫ້ທຸກຄົນປະຕິບັດຕາມແຈ້ງການຕື່ມ. ລວມທັງບໍ່ໃຫ້ຈອດຢູ່ຂ້າງທາງ ຕາມທາງ BRT ເນາະ. ເພາະວ່າ BRT ລົດເມ BRT ເພິ່ນກະຈັ່ງໃດ ເປີດບໍລິການມາເພື່ອແກ້ໄຂສະເພາະລົດຕິດ. ກໍໃຫ້ທຸກຄົນປະຕິບັດກັນຕື່ມ. We have arrived at station. ອາດຈະປະຕິບັດບໍ່ໄດ້ໃນມື້ໜຶ່ງຄືນດຽວເນາະ ແຕ່ກະຄ່ອຍໆດັດແກ້ກັນໄປ. After the bus has come to a complete stop. ພວກເຮົາໄດ້ມາເຖິງສະຖານີສະພາການຄ້າແຫ່ງຊາດ, ສະຖາບັນຝຶກອົບຮົມການເມືອງ. ແບບນີ້ບໍ່ໄດ້. ກະລຸນາລົງປະຕູຫຼັງຈາກລົດຈອດສົມບູນແລ້ວ. ລົດໃດບີບແກໃສ່ເຮົາເນາະ. ບໍ່ ອັນລົດຕຳຫຼວດເພິ່ນເປົ່າໃຫ້ໄປທາງໜ້າ. ທາງດ່ວນລົດເມຂີ່ຟຣີ ແມ່ນແລ້ວເດີ ລົດເມຂີ່ຟຣີເດີ. ໂອ້ໂຫ ຊັອດເດັດເລີຍທຸກຄົນ. ໂອ້ໂຫ. The next stop is Skill Development Center, Arsenio Temple. Passengers wishing to alight, please prepare. ຕ້ອນຮັບທ່ານທາງດ່ວນ BRTA ຈະມຸ່ງໜ້າໄປທາງສວນສາທາລະນະ. ຢ່າປາດຊ້າຍປາດຂວາແບບນີ້ເດີທຸກຄົນ. ກະລຸນາຈັບມືຈັບ. ສະຖານີຕໍ່ໄປ ສູນພັດທະນາຝີມືແຮງງານ ວັດໂພນພະເນົາ. ຜູ້ໂດຍສານທີ່ຕ້ອງການລົງ ກະລຸນາກະກຽມ. ຕຳຫຼວດມາແລ້ວ. ຄອມເມັນຢູ່ ອຸ້ຍ ຮາໆ ທຸກຄົນອາດຈະເຫັນຄືກັນໄປແລ້ວເນາະ. ໃນຊ່ວງນີ້ກະຖ້າເພິ່ນບອກວ່າເພິ່ນກະຈະມີການວິຈານ ອາດຈະທາງສື່ສັງຄົມ ແລ້ວກະສື່ສັງຄົມຕ່າງໆເນາະ ຕາມແຈ້ງການເພິ່ນໄດ້ເວົ້າ ກະຄືອາດຈະເປັນແບບນີ້ກໍໄດ້ ທີ່ເຮົາເຫັນມື້ກີ້ນີ້. ມື້ກີ້ນີ້ກະອຸກອາດເກີນໄປ ທີ່ແບບຢຽບຂອບ BRT ແບບເຂົ້າມາເລີຍ. ມັນອາດສ້າງຄວາມເສຍຫາຍແກ່ຊັບສິນ ແມ່ນ ຂອງຫຼວງ ຂອງລັດ. ຊັອດຟີລ ແບບເວົ້າຢູ່ແລ້ວແບບ ໂອ້ ສວນມາເລີຍ. ແມ່ນໆ ພໍດີກຳລັງເວົ້າຢູ່ເລີຍແບບ ຕົກໃຈຄືທຸກຄົນຄືກັນເລີຍ ອຶ້ງຄືກັນ. ນັກຂັບຂີ່ກະຕ້ອງໄດ້ລະມັດລະວັງເນາະ ເພາະວ່າຊ່ວງທີ່ເພິ່ນເລີ່ມຂີ່ຟຣີນີ້ ອາດຈະມີຫຼາຍພາກສ່ວນມາຖ່າຍທຳຄືພວກເຮົາ ເພາະວ່າເມື່ອເຮົາອັດເປັນວິດີໂອແລ້ວ ຫຼັກຖານມັນປະຕິເສດບໍ່ໄດ້ເນາະທຸກທ່ານ. Passengers wishing to alight, please prepare. ພາບທີ່ວ່າປາກົດຢູ່ໃນວິດີໂອມັນກໍປະຕິເສດບໍ່ໄດ້. ແມ່ນ ອີກຢ່າງກໍເປັນການຖ່າຍທອດສົດ ໄລຟ໌ສົດ. ກະລຸນາຈັບມືຈັບ. ສະຖານີຕໍ່ໄປ ໂພນເຄັງ. ຜູ້ໂດຍສານ ຕ້ອງມາລອງຂີ່ໄວແຮງ. ບໍ່ຮອດເຄິ່ງຊົ່ວໂມງ ແລ້ວເຮົາຂີ່ກັບໄປກັບມາ. ແຄບທັນອີກ ແຄບທັນອີກ. ມື້ກີ້ນີ້ເນາະ ທີ່ລົດຢຽບຂອບທາງ ເຂົ້າມາຕັດໜ້າທາງ BRT ຕັດໜ້າລົດເມ BRT ແມ່ໆ ຂ້າງຫຼັງກໍຄືອຶ້ງຄືກັນ ອຶ້ງຄືກັນກັບທຸກຄົນຢູ່ໃນໄລຟ໌ສົດເລີຍ. ຕົກໃຈ. ຊ່ວງນີ້ເພິ່ນກໍຈະມີແບບມາດຕະການຕັກເຕືອນ ຖ້າຕັກເຕືອນບໍ່ຟັງກໍຊິໄດ້ປັບໃໝໄດ້ບັດນີ້. ປັບໃໝແລ້ວອາດຈະມີການວິຈານທາງສັງຄົມອີກເນາະ. The next stop is Skill Development Center. ຄືດັ່ງລົດຄັນເມື່ອກີ້ນີ້ກໍໜ້າຈະຖືກຫຼາຍໆຄົນ ຫຼາຍໆທ່ານວິຈານກັນໄປຫຼາຍເຕີບ. ບາງຄົນກໍທັນໄດ້ແຄບອີກເນາະ. ອີ່ແມ່ຢູ່ຂ້າງຫຼັງກະພາກັນຕົກໃຈ ຮ້ອງໂອ້ຍຂຶ້ນໜ້ອຍໜຶ່ງ. ສູນພັດທະນາຝີມືແຮງງານ ວັດໂພນພະເນົາ. ໂອ້ ຕາຍແລ້ວ. ເວີຍ ງາມເວີຍ. ໂອ້ ຂະເຈົ້າເດີນ ອໍ ມື້ນີ້ ໂອ້ ພໍດີມື້ນີ້ເພິ່ນ ທະຫານເພິ່ນເດີນສວນສະໜາມ ມາຊ້ອມເດີນສວນສະໜາມເນາະ. ໂອ້ ບັກງາມໆ ພຸ້ນນະ. ຊ້ອມແຕ່ວັນທີ 2 ທັນວາ ວັນຊາດທີ 2 ທັນວາ ຄົບຮອບ 50 ປີ. ຖ້າຢາກມາເບິ່ງບັນຍາກາດ ສາມາດແບບຄອມເມັນບອກເຮົາໄດ້ເນາະ ບັນຍາກາດສະເຫຼີມສະຫຼອງເດີນສວນສະໜາມວັນຊາດທີ 2 ທັນວາ. ລົດຄັນນີ້ຄ່ອຍໆ ຄ່ອຍໆ ໄປ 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 ບ່າວ ໄປກ່ອນ. ຂໍເລືອກປີຄ່ະ. BRT ໄປຮອດໄຟອຳນາດ ບໍ່ລໍຖ້າໄຟຂຽວ ໄປເລີຍ ເວລາເກີດອຸບັດຕິເຫດ. ຖ້າລົດເມ BRT ໄປຮອດໄຟສັນຍານເນາະ ຈະສັງເກດເລີຍວ່າ ສະເພາະໄຟອຳນາດຂອງ BRT ຈະເປັນໄຟຂຽວ. ເພິ່ນຈະມີລົດ BRT ເພິ່ນຈະມີແບບໄຟອຳນາດຂອງ BRT ສະເພາະ. The bus is starting. Please hold on to the handrail. The next stop is ລົດເມໄປບຸນທາດຫຼວງ ລົດເມໄປບຸນທາດຫຼວງ ເຮົາຂີ່ແລ້ວ. ມື້ນີ້ເຮົາມາລອງຂີ່ຟຣີຕື່ມ. ຈະມຸ່ງໜ້າໄປທາງສວນເຈົ້າຟ້າເງືອກເໜືອ. ລົດກຳລັງຈະອອກຕົວ, ກະລຸນາຈັບມືຈັບ. ສະຖານີຕໍ່ໄປ ໂພນສະອາດ. ເຮົາກໍຊິໄປສະຖານີໂພນສະອາດທາງໜ້າຫັ້ນເລີຍ. ຍັງບໍ່ເປັນລະບຽບ. ແມ່ນ ຕອນນີ້ກະຈະຍັງບໍ່ເປັນລະບຽບເທື່ອເນາະ, ແຕ່ກະຄ່ອຍໆປັບ ຄ່ອຍໆດັດກັນໄປ. ຄືຈັ່ງເວົ້າຫັ້ນແຫຼະ ອາດຈະບໍ່ສຳເລັດໃນມື້ໜຶ່ງຄືນດຽວ, ກະຄ່ອຍໆເຮັດ ຄ່ອຍໆທຳໄປ. ເຫັນບໍ່ ລົດ ອັນນີ້ຈະເປັນທາງດ້ານຊ້າຍສຸດນີ້ຈະເປັນໄຟແດງຂອງລົດ BRT. ຕອນນີ້ມັນຍັງແດງຢູ່ ເລີ່ມມີການປ່ຽນແປງໄປ ພັດທະນາໄປເທື່ອລະ ດຽວຈັ່ງໃດເພິ່ນປັບໃຫ້. ນີ້ກໍຫາກເປັນມື້ທີສາມ. ດຽວຈັກໜ້ອຍຖ້າເປັນລະບົບລະບຽບຂຶ້ນຕື່ມ ເພິ່ນກະຈະມີມາດຕະການ ແລ້ວກະລະບົບດີຂຶ້ນເນາະ. ມີຄົນໂດຍສານຈັກຄົນ? ຕອນນີ້ຍັງມີຜູ້ໂດຍສານປະມານຫົກເຈັດຄົນ. ແມ່ນ ເພາະວ່າຢ້ານທຸກຄົນຄິດວ່າເປີດໃຫ້ໃຊ້ແຕ່ບຸນທາດຫຼວງ ເປີດຂີ່ຟຣີແຕ່ບຸນທາດຫຼວງ ເຮົາກໍເລີຍມາລອງຂີ່ຟຣີ. ເຮົາກໍເລີຍມາລອງ ແລ້ວກໍມາບອກທຸກທ່ານວ່າ ດຽວນີ້ເພິ່ນກໍຍັງໃຫ້ຂີ່ຟຣີຢູ່ເດີ ຂີ່ຟຣີຈົນໄປຮອດພຸ້ນແຫຼະ ທ້າຍເດືອນ 12 ພຸ້ນແຫຼະ ຈົນປີໜ້າເພິ່ນຈະເລີ່ມເກັບຄ່າບໍລິການ. ຢາກເຫັນບັນຍາກາດວັນຊາດແອດຖ່າຍຮູບແດ່ ໄດ້. ວັນຊາດ ແມ່ນ ເຮົາຕ້ອງລໍຖ້າວັນຊາດເດີ. ສະຖານີຕໍ່ໄປ ປະຕູໄຊ. BRT ແມ່ນ ຕອນນີ້ສາມາດຜ່ານໄຟແດງໄດ້ເດີ ແຕ່ວ່າຕໍ່ໄປເພິ່ນກໍຈະເຮັດໄຟອຳນາດຂອງເພິ່ນໂດຍສະເພາະ. ເພາະວ່າດຽວນີ້ເພິ່ນກໍເລີ່ມຕິດຕັ້ງໄຟອຳນາດທີ່ວ່າມີຂອງສະເພາະລົດເມ BRT ແລ້ວ. ຫຼາຍໆຄົນກໍໜ້າຈະໄດ້ເຫັນມາເນາະ. We have arrived at station Padusay. Please exit through the door. ແມ່ນ ຄ່ອຍໆພັດທະນາ ຄ່ອຍໆປັບກັນໄປ. ພວກເຮົາໄດ້ມາເຖິງສະຖານີປະຕູໄຊ. Welcome aboard BRTA. Direction ຈອດທາງຊ້າຍກໍບໍ່ຖືກຢູ່ແລ້ວເນາະທຸກທ່ານ. ຈອດແບບນີ້ບໍ່ຖືກ. The next stop is ເພາະວ່າຕາມປົກກະຕິເຮົາບໍ່ຄວນຈອດລົດຢູ່ທາງຊ້າຍຢູ່ແລ້ວ. ອັນນີ້ມັນເປັນເລນ BRT ອີກ. ຂີ່ອີກຮອບໃຫ້ເບິ່ງແດ່. ພໍແລ້ວ ແອດວ່າພໍແລ້ວ. ລົດກຳລັງຈະອອກຕົວ, ກະລຸນາຈັບມືຈັບ. ສະຖານີຕໍ່ໄປ ວັດທາດຝຸ່ນ. ຜູ້ໂດຍສານທີ່ຕ້ອງການລົງ ກະລຸນາກ້າວເກຍ. ແອດວ່າມື້ລະຮອບກໍພໍແລ້ວ. ຫຼືວ່າວັນທີ ມື້ອື່ນວັນພະຫັດ ວັນສຸກເພິ່ນຈະມີອັນແລ່ນທວນໄຟຢູ່ເດ້ເນາະ. ເຮົາມາຂີ່ BRT ແຂ່ງເພິ່ນບໍ? ແຂ່ງເພິ່ນແລ່ນທວນໄຟບໍ? ຫຼືວ່າເພິ່ນຈະອັນປິດໃຫ້ບໍລິການຢູ່ແລ້ວບໍ? ເພາະວ່າຖະໜົນອັນນີ້ເພິ່ນຈະບໍ່ເປີດ. ສຽງພາກພາສາລາວເປັນສຳນຽງພາກໃດ? ແອດຄິດວ່າໜ້າຈະ AI. ດຽວນີ້ເຮົາກໍໃຊ້ AI ເຂົ້າມາຊ່ວຍເຮັດວຽກຫຼາຍອັນ. ດຽວໆເຮົາກໍຊິໄປຈຸກົ້ນ BRT ອີກຄັນແຫຼະ. ຄັນນີ້ກໍພັກກ່ອນແມ່ນບໍ່ອ້າຍ? ລໍຖ້າປະມານ 10-20 ນາທີກໍຈັ່ງອອກແມ່ນບໍ່? ອີກແນ່ກຳລັງມ່ວນ. ມັນກໍຊິບັນເທີງເກີນໄປເດ້ລະ. ລົດຕິດລະ. ໂອເຄ.国人。 Not Chinese, English. 去火车站。 ນີ້ 火车站。 ໂບ. ໂອເຄ ຈະຂຶ້ນລົດນີ້ຫວາ? ອໍ ໂອເຄ ໂອເຄ. ເພິ່ນກໍຖາມວ່າ ຂຶ້ນລົດນີ້ໄດ້ບໍ່ເນາະ? ຄົນເທົ່າໃດ? ຮະ? ຄົນເທົ່າໃດ? ຟຣີ. ຟຣີ. ລືມບອກລາວວ່າຟຣີເນາະ. ດຽວເຮົາເບິ່ງບັນຍາກາດ. ນີ້ລົດເມອອກໄປແລ້ວ ບໍ່ທັນລົດແລ້ວ ຕົກລົດແລ້ວທຸກຄົນ ໄປບໍ່ໄດ້ແລ້ວ. ໃນລົດເມມີປະມານສີ່ຄົນ. ນີ້ເລີຍ ຄົນລົງລົດມາສີ່ຄົນກີ້ນີ້. For free. 我听不懂。 ດຽວຈັກໜ່ອຍເພິ່ນຈະມາທຽບສະຖານີຢູ່ນີ້. ຈັກໜ່ອຍເພິ່ນຈະທຽບສະຖານີ. ວິນຫົວບໍ່ແອດ? ແອດບໍ່ໄດ້ເມົາລົດ ທີມຂ່າວພວກເຮົາບໍ່ໄດ້ເມົາລົດເດີ້. ທີມຂ່າວພວກເຮົາແບບພູມຕ້ານທານແຂງແຮງດີ ບໍ່ເມົາລົດງ່າຍໆ. ນີ້ເລີຍ ຈັກໜ່ອຍເພິ່ນກໍຈະເຂົ້າທຽບສະຖານີຕື່ມ. ປະກອບ ປ່ຽນກັນນັ້ນປ່ຽນກັນນີ້. ມາຈັບກ້ອງກ່ອນ ຄິດກ່ອນ. ໜ້າມືດບໍ່? ໜ້າຈະມືດບໍ່? ເຂົ້າໄປກ່ອນ. ເຈົ້າ ທຸກໆທ່ານ, ເມື່ອກີ້ນີ້ກໍເປັນບັນຍາກາດທີ່ທີມຂ່າວໜັງສືພິມລາວພັດທະນາພວກເຮົາໄດ້ພາໄປລອງຂີ່ລົດເມ BRT ຟຣີ ໃນວັນທີ 12 ພະຈິກ 2025 ກໍຄືມື້ນີ້ນັ້ນເອງ. ເຊິ່ງຫຼາຍໆທ່ານກໍຈະເຫັນເນາະວ່າບັນຍາກາດເປັນແນວໃດແນວໃດ. ແລະ ຂໍແຈ້ງອີກຄັ້ງໜຶ່ງ, ເຈົ້າຄອງນະຄອນຫຼວງເພິ່ນອອກແຈ້ງການມາເນາະວ່າ ບໍ່ໃຫ້ລົດທຸກຊະນິດເຂົ້າໄປຂີ່ໃນເລນສະເພາະຂອງ BRT ແລະ ບໍ່ໃຫ້ຈອດຕາມລຽບແຄມທາງທີ່ລົດເມ BRT ຜ່ານເນາະ. ເຊິ່ງກໍໃຫ້ທຸກຄົນປະຕິບັດຕາມແຈ້ງການນຳກັນ ເພື່ອຄວາມເປັນລະບຽບຮຽບຮ້ອຍ ແລະ ເພື່ອຄວາມສະດວກສະບາຍໃນການນຳໃຊ້ລົດສາທາລະນະ. ສຳລັບມື້ນີ້ ທີມຂ່າວພວກເຮົາຕ້ອງຂໍລາໄປກ່ອນເນາະ. ສະບາຍດີ.